3 ລ້ານ. 3 ລ້ານເນາະ. ຍັງເຫຼືອຢູ່ໃນບໍ່ບຸນຍັງເຫຼືອ 8 ລ້ານ. 8 ລ້ານເນາະ. ໂອ້ ຂອງກິນບໍ່ກິນມັນກໍເນົ່າເນາະ ຂອງເກົ່າບໍ່ເລົ່າມັນກໍລືມ. ເອົາ ໃສ່ ຂໍອະນຸຍາດເບິ່ງນຳແດ່. ໝາກຫຍັງກໍອັນນີ້ລູກ? ໝາກສົມໂອກັບໝາກງໍງ້ຽວ. ເອົາມາໃຫ້ກິນ. ເອົາແມ່ ເອົາໄວ້ໃຫ້ທາງນ້ອງເພິ່ນກິນໂລດ ຢູ່ເຮືອນຢູ່ຊານພຸ້ນ. ນີ້ເນາະ ເອົາ ກາບທັກທາຍສະບາຍດີອີກເທື່ອໜຶ່ງພີ່ນ້ອງເນາະ. ຊິເວົ້າໄດ້ບໍ່ລະບັດນີ້ ຄວັນໄຟເຂົ້າຄໍ. ເນາະ ພໍດີທາງລູກໄປຖາມເລື່ອງຊ່າງມາໃຫ້ເນາະ ເພິ່ນວ່າ 25 ລ້ານກີບ ພີ່ນ້ອງເນາະ. ເປີດຄລິບເປີດພາບມາກະຢູ່ບ້ານຊ່ອງຂອງນ້ອງບຸດອີກ ພີ່ນ້ອງເນາະ. ມື້ນີ້ ຫຼັງຈາກທີ່ເຮົາເຂົ້າມາເນາະ ສອບຖາມພໍ່ຊ່າງເພິ່ນຢູ່ບ້ານນ້ອງຮົວ ເພາະວ່າເປັນຈຸດທີ່ໃກ້ກັບບ້ານນ້ອງຕົ້ນກ້າທີ່ສຸດ ພີ່ນ້ອງເນາະ. ທາງບ້ານນ້ອງບຸດສະບາເພິ່ນກໍ ປາດໂທ້ເນາະ ເສົາໜ້າ 15 ຕົ້ນງາມໆເລີຍນີ້ເນາະ. ໃສໆ ນ້ອງບຸດໄປໃສແລ້ວ ນ້ອງບຸດ? ອໍ ໂທ້ ກຳລັງຊິໄປອາບນ້ຳລາວກໍໄດ້ ພີ່ນ້ອງເນາະ. ຕ້ອງອາບແຕ່ເວັນໄດ໋ນີ້ 4 ໂມງເນາະ. ຊັ້ນໜາວສະແງດແລ້ວເຈົ້າເນາະ. ໂດຍ ສະບາຍດີນ້ອງເນາະ. ເອົາຕິດເອົາຕຶ້ມນຳແດ່ເນາະ. ໃສໆ ໂຕໄມ້ຕົ້ນເສົາ ມັນເປັນຕົ້ນງາມໆຊ້ຳນີ້ເນາະ. ໂດຍ. ເອົາ ກ່ອນອື່ນພີ່ນ້ອງເນາະ ທາຍເດີພີ່ນ້ອງເດີເນາະ. ກາບທັກທາຍສະບາຍດີຜູ້ໃຫຍ່ໃຈດີ ແລະ FC ເບິດທຸກທ່ານທີ່ເຂົ້າມາຮັບມາຊົມຊ່ອງຢູທູບ ບ່າວເຜິ້ງເຄີຍຫຼາຍຄືເກົ່າເນາະ. ບໍ່ວ່າຝັ່ງໄທ ຝັ່ງລາວ ແລະກະເທິງຝັ່ງຕ່າງປະເທດ ຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ບ່າວເຜິ້ງເຄີຍຫຼາຍເຊັ່ນເຄີຍ ພີ່ນ້ອງເນາະ. ເປີດຄລິບເປີດພາບມາກະພົບພໍ້ກັບເສົາເຮືອນເນາະ ຍາວເຈີນເທີນຢູ່ ສອງ ສີ່ ຫົກເສົາເນາະ. ໂດຍ. ໃຜ ບ່າວບຸນສາລະວັນບໍ່? ໂດຍ ສາລະວັນເອົາມາ. ໂຕເນາະ ມາພ້ອມກັບໄມ້ທ່ອນງາມອີ່ຫຼີອັນນີ້ເນາະ. ເອົາ ຕົວໜ້ອຍກະເພີ່ມມາອີກເນາະ. ເປັນໃດຕຸພໍ່ເນາະ ສະບາຍດີຢູ່ບໍ່? ໂດຍເນາະ. ໂອ້ ຄືຊົງເມື່ອຍແທ້ເນາະ. ກິນເຂົ້າກິນນ້ຳໄດ້ບໍ່? ໜຶ້ງເຂົ້າຢູ່ເນາະ. ເປັນໃດ ເສົາງາມຢູ່ບໍ່? ງາມເນາະ. ໄມ້ຫຍັງອັນນີ້ ຮູ້ຢູ່ບໍ່ນີ້? ຄືໄມ້ແດງບໍ່? ໄມ້ຫຍັງ? ບາງຄົນເພິ່ນເບິ່ງເນື້ອຊິຮູ້ໄດ໋ພີ່ນ້ອງເນາະ. ໜ້າ 15 ເນາະ ຍາວ 4 ແມັດ ຜູ້ໃດນີ້ເນາະ. ປາໂທ້ເນາະ. ແລະທາງບ່າວບຸນສາລະວັນເພິ່ນຍັງແຈ້ງຂ່າວດີຫຍັງເຈົ້າອີກນ້ອງ ມີຢູ່ບໍ່? ບໍ່ມີເນາະ. ໂດຍ. ເອົາ ຄ່ອຍເປັນຄ່ອຍໄປເນາະນ້ອງເນາະ. ໂດຍ. ເດ້ເນາະ ປ້າລຸງ FC ຫຼາຍທ່ານກະຢາກສະໜັບສະໜູນທາງນ້ອງບຸດເພິ່ນເນາະ ວ່າ ໂອ້ ຢາກໃຫ້ນ້ອງບຸດເພິ່ນໄດ້ຄືນ້ອງຮົວນ້ອງຈັນເດ້ ເພິ່ນວ່າເນາະ. ໂດຍ. ເອົາ ເລື່ອງລາວດີໆກຳລັງເລີ່ມເຂົ້າມາຫານ້ອງເພິ່ນແລ້ວພີ່ນ້ອງເນາະ. ດີໃຈບໍ່ລະ? ດີໃຈ ເນາະ. ເອົາ ຕອນນີ້ກໍເອົາເສົາໄປກ່ອນເນາະ ທະຍອຍ ໂດຍ ຄ່ອຍມາເລື້ອຍໆວ່າຊັ້ນຊະເນາະ. ມື້ນີ້ມີໃຜເຂົ້າມາຫາເຈົ້າແລ້ວນ້ອງ? ບ່າວບຸນສາລະວັນ ແລ້ວກະບ່າວຈັນ ແລ້ວກະ ໂດຍ ອາຈານລາວ. ໂດຍ. ໂອ້ ມາທັງສາມຄົນເລີຍພີ່ນ້ອງເນາະ ເພາະວ່າເພິ່ນຂຶ້ນມາພ້ອມກັນ. ໂດຍ. ເນາະ ເພິ່ນມາຮອດເພິ່ນກໍມາແຈ້ງຂ່າວດີເລີຍ ຕື່ນມື້ເຊົ້າມາກະເອົາເສົາທ່ອນຍາວມາໃຫ້ເລີຍເນາະ. ໂດຍ. ເອົາ ພີ່ນ້ອງເນາະ ທາງບ່າວເຜິ້ງກໍຍັງສາລະວົນຢູ່ບ້ານນ້ອງອາເຈືອງ ແລ້ວກໍໄປກົນມັນນຳສາວອອນເພິ່ນອີກເນາະ. ຊ່ອຍທາງນ້ອງສອນເພິ່ນເລັກໆນ້ອຍໆ ພີ່ນ້ອງເນາະ ຈັບບາຍເລັກໆນ້ອຍໆຫັ້ນແຫຼະເນາະ. ແລ້ວເຮົາກໍຊິກົນເລີຍກະມັນຂຶ້ນບໍ່ເບິດນະ ມັນເພິ່ນຍັງຝັງຢູ່ດິນເນາະ ມັນກະເສຍດາຍ. ເຈົ້າເຄີຍກົນມັນບໍ່ລະ? ເຄີຍ. ເຄີຍ. ເປັນບໍ່ເຈົ້າ? ເປັນຢູ່. ໂອ້ ບໍ່ທຳມະດາຕົວນີ້ເນາະ. ເອົາ ພີ່ນ້ອງເນາະ ພໍດີທາງບ່າວເຜິ້ງມື້ນີ້ເຂົ້າມາຫານ້ອງບຸດສະບາພາເພີນວ່າຊັ້ນເນາະ ກະເລີຍແວະຖາມທາງພໍ່ຊ່າງເພິ່ນນຳໃນນີ້ແຫຼະ ຂັ້ນຕອນການສ້າງບ້ານສ້າງເຮືອນຊານເນາະ. ຕົກລົງປົງໃຈລາຄາເພິ່ນກະ 24 ລ້ານ ພີ່ນ້ອງເນາະ 6 ຄູນ 4 ເຮົາເນາະ. ເອົາແບບບ້ານແບບຫຍັງໃຫ້ເພິ່ນເບິ່ງເນາະ ກິນຢູ່ນຳເພິ່ນນັ້ນ 24 ລ້ານ ບ້ານນ້ອງຕົ້ນກ້າ. ແລ້ວກະ ໂອ້ ນ້ອງຕົ້ນກ້າກັບນ້ອງບຸດນີ້ ໃຜເດ້ເນາະ ຊິຕັ້ງເສົາກ່ອນກັນນີ້ເນາະ. ເອົາ ລຸ້ນເບິ່ງນຳກັນພີ່ນ້ອງເນາະ. ບໍ່ວ່າ ທາງໃດຕັ້ງກ່ອນກໍດີອົກດີໃຈນຳພີ່ນ້ອງເນາະ. ເອົາ ມື້ນີ້ໄດ້ເລື່ອງລາວ ໄດ້ລາຍລະອຽດມາອີກເຕີບໜຶ່ງເນາະ ຊິໄດ້ໄປລາຍງານທາງຜູ້ໃຫຍ່ໃຈດີເພິ່ນເນາະ ໃນລາຄານີ້ເພິ່ນວ່າແນວໃດ ໂອເຄບໍ່ເນາະ ກະເບິ່ງທັງສອງຝັ່ງສອງຝ່າຍຫັ້ນແຫຼະເນາະ. ທາງເຮົາແດ່ ທາງພີ່ເພິ່ນແດ່ ທາງຊ່າງເພິ່ນນຳເນາະ ສາມຜູ້ແຫຼະພີ່ນ້ອງເນາະ. ກະຫຼຸດລຸ້ຍ ຕອນແລກເພິ່ນວ່າ 25 ຕໍ່ມາເຫຼືອ 24 ເນາະ ເພາະວ່າສ້າງຫົກຄົນປະມານ 3 ອາທິດຊິແລ້ວເພິ່ນວ່າເນາະ ປະມານເດືອນໜຶ່ງນະ ເວົ້າແລ້ວກໍໄດ້ ຖືວ່າໄວເດ້ພີ່ນ້ອງເນາະ ເຮືອນໄມ້ນີ້ນະ. ແຕ່ມີແຕ່ເຮົາກໍຕົກລົງປົງໃຈລາຄາກັນແລ້ວໃນ 24 ຖ້າວ່າເຮົາໂອເຄເນາະ ທາງພີ່ເພິ່ນໂອເຄ ທາງຊ່າງກໍໂອເຄ ເຮົາກໍຊິໂອ້ລົມນຳພີ່ເພິ່ນຕື່ມອີກ ແລ້ວກໍຊິສັ່ງອຸປະກອນເນາະ ເຮັດງານຈົບແລ້ວຈຶ່ງຮັບເງິນບາດດຽວເພິ່ນວ່າເນາະ. ໂດຍ ລອງຖາມເພິ່ນວ່າ ໂອ້ຍ ບໍ່ມີເບີກ ບໍ່ມີຫຍັງບໍ່ວະ ບໍ່ ເພິ່ນວ່າເນາະ ຈົບງານແລ້ວຮັບບາດດຽວ. ອັນນີ້ກໍບໍ່ແນ່ເນາະ ບາງທີເພິ່ນມີເຫດສຸກເສີນຈຳເປັນ ກໍຈຳເປັນກໍຕ້ອງໃຊ້ ກໍຕ້ອງຫາໃໝ່ເພິ່ນແຫຼະພີ່ນ້ອງເນາະ ເພາະວ່າເພິ່ນເຮັດວຽກເຮັດງານໃຫ້ເຮົາ. ໂທ້ເນາະ ເຫຼືອງົບເທົ່າໃດເດ້ເນາະ ບາດນີ້ເນາະ ທາງປະມູນແຈ້ງຢູ່ບໍ່? 3 ລ້ານ. 3 ລ້ານເນາະ. ຍັງເຫຼືອຢູ່ໃນບໍ່ບຸນ ຍັງເຫຼືອ 8 ລ້ານ. 8 ລ້ານເນາະ. ໂອ້ ພີ່ນ້ອງເນາະ ເອົາເນາະ ນີ້ແຫຼະ ເສົາກໍ ເສົາໄມ້ນີ້ເລີ່ມຊິຫາຍາກ ເລີ່ມຊິແພງຂຶ້ນແລ້ວ ໄມ້ຄູ່ມື້ນີ້ນະເນາະ ແພງໃດ໋ ໄມ້ຄູ່ມື້ນີ້ ເພາະວ່າໃຜກໍຕັດ ຢູ່ໃສກໍຕັດເນາະ ມັນໂລດຢາກຫາຍາກແດ່ແຫຼະເນາະ. ເສົາງາມໆແດ່ນີ້ກໍ ໂອ້ ລາຄານີ້ແພງໃດ໋ ໄມ້ດີໆແດ່ນີ້ກໍໄດ້. ເມື່ອກີ້ນີ້ຄືວ່າໄປອາບນ້ຳບໍ່ນ້ອງ? ໂດຍ. ໂອ້ຍ ອ້າຍແລ່ນລົງໄປໂລດ ເຫັນເຂົາເຈົ້າອາບນ້ຳ ອ້າຍລະບໍ່ກ້າລົງໄປເນາະ ເອີ້ນນ້ອງວຸດ ເອີ້ນນ້ອງວຸດຢູ່ພີ່ນ້ອງເນາະ. ໂອ້ຍເນາະ ແຕ່ປົກກະຕິເນາະ ທາງບ້ານເຈົ້າເນາະນ້ອງເນາະ. ໂດຍ. ຜູ້ເຖົ້າຜູ້ແກ່ ຜູ້ໜຸ່ມຜູ້ນັ້ນເພິ່ນ ຜູ້ແມ່ລູກແມ່ມິດແມ່ຜົວນະເນາະ ເພິ່ນຊິຖອດເສື້ອອາບເລີຍພີ່ນ້ອງເນາະ. ໂອ້ຍ ເຮົາກໍບໍ່ກ້າແລ້ວ ເຮົາກໍໄດ້ເນາະ. ໂດຍ. ເຮົາຈະບໍ່ກ້າລົງໄປ ເຮົາກໍໄດ້ແຕ່ເອີ້ນນ້ອງບຸດ ນ້ອງບຸດຢູ່ຫັ້ນແຫຼະພີ່ນ້ອງເນາະ ຢູ່ຮິມເຊນີ້ແຫຼະ ກໍບໍ່ໄກປານໃດເນາະ. ເອົາ ທາງອ້າຍກໍຍັງບໍ່ມີຂ່າວດີມາແຈ້ງເຈົ້າເດີຫຼ້າເດີ. ໂດຍ. ເນາະ ບໍ່ເປັນຫຍັງ ໃຈອ້າຍກໍຢາກໃຫ້ມີຫັ້ນແຫຼະເນາະ. ໂດຍ. ເອົາ ຖ້າວ່າຜູ້ໃຫຍ່ໃຈດີ FC ທ່ານໃດສົນໃຈຢາກຊ່ວຍນ້ອງບຸດໃນຮູບແບບໃດ ກໍຕິດຕໍ່ທາງທີມງານເຮົາເຂົ້າມາໄດ້ເດີເນາະ. ເອົາ ບໍ່ວ່າຊ່ອງທາງໃດ ທາງເຮົາກໍຍິນດີພີ່ນ້ອງເນາະ. ທີມງານເຮົາເບິດສູ່ຜູ້ສູ່ຄົນຫັ້ນລະພີ່ນ້ອງເນາະ. ເອົາເນາະ ກໍມີແຕ່ແຫຼະເນາະ ອົດທົນເອົາອີກເນາະນ້ອງເນາະ. ໂດຍ. ໃສມື້ນີ້ຫົດແລ້ວບໍ່ຜັກ? ຫົດແລ້ວ. ຫົດແລ້ວເນາະ. ໂດຍ. ຄືບໍ່ແມ່ນແຫ້ງເຫຼືອງເບິດແລ້ວບໍ່ຈັກ ໃສພີ່ນ້ອງເນາະ ໄປຈອບເບິ່ງຜັກຫຍ້າຄ່າຫຸ່ນນ້ອງບຸດສະບາພາເພີນເສຍກ່ອນເນາະ. ເອົ້າ ຖ້າວ່າເວົ້າຜິດພາດປະການໃດກໍທາງບ່າວເຜິ້ງກໍກາບຂໍໂທດຂໍອະໄພນຳຫຼາຍໆ. ໂອ້ ມາບັດນີ້ຄືຈະວ່າຜູ້ຢູ່ນີ້ເນາະ. ໂດຍ. ລາວປູກເປັນໃດ໋ນ້ອງບຸດນີ້ເນາະ. ຕົ້ນໝາກແຕງບໍ່ລະ ຫຼືຕົ້ນໝາກຫົວ? ຕົ້ນໝາກແຕງ. ຕົ້ນໝາກແຕງ. ປາດໂທ້ ສອງ ສີ່ ຫົກ ແປດຂຸມ 10 12 4 16 18 20. ໂອ້ໂທ້ ພິລຶກພິລີນີ້ເນາະ ຊ່ຳຊິກິນແຫຼະເຈົ້າເນາະ. ຊື້ຖົງ 6 ຄູນ 14 ມາໂລດບາດນີ້ ຕຽມແບກຫາບຂາຍ ກ້າບໍ່? ກ້າ. ກ້າເນາະ. ໂດຍ. ຊັ້ນລະວ່າເນາະ ຢ່າອາຍທຳກິນ ຢ່າໝິ່ນເງິນນ້ອຍເດ້ນ້ອງເອີຍເນາະ. ໂດຍ. ມີຫຍັງເຮົາພໍຄ້າຂາຍໄດ້ ຈັບຕ້ອງໄດ້ ເຮັດໂລດເນາະ. ໄດ້ໜ້ອຍໄດ້ຫຼາຍບໍ່ກ່ຽງເນາະ ຂໍແຄ່ເປັນເງິນເກັບຫ້າເກັບ 10 ໄປເນາະ. ທຸກຄົນແຫຼະ ນັບແຕ່ໜຶ່ງຂຶ້ນເບິດ ບໍ່ເຄີຍວ່ານັບມາບາດດຽວ 10 20 30 ບໍ່ໄດ້ເນາະ ນັບແຕ່ໜຶ່ງ ສອງ ສາມ ຂຶ້ນໄປແລ້ວພີ່ນ້ອງເນາະ. ນີ້ແຫຼະ ໝາກເຕົ້າໝາກແຕງນີ້ແຫຼະ ໃສ່ຖົງ 5000 10000 ເນາະ. ໂດຍ. ຊື້ຖົງພລາສຕິກ 6 ຄູນ 14 ມາກໍຫາຍຫ້າຫົກໝາກ 5000 ເນາະ. ໂດຍ. ຫາບຂາຍເລາະກາງບ້ານນີ້ຊິບໍ່ມີບໍ່ຄົນຊື້ ບໍ່ມີກໍອອກນອກເນາະ. ໂດຍ. ຫ້ອຍຂາຍຂ້າງທາງກໍໄດ້ເນາະນ້ອງເນາະ. ໂດຍ. ຖ້າວ່າມີຜູ້ຮູ້ຈັກ ມີຮ້ານນ້ອຍແບບຕັ້ງຢູ່ໜ້າທາງຫັ້ນນະ ໄປຂໍວາງໄວ້ນຳເພິ່ນເນາະ ລົດສັນຈອນຜ່ານໃຜມາຜ່ານມາກໍຊື້ໄດ້ເນາະ ເຮົາເຫັນເຮົາກໍຍັງຢາກຊື້ຊ່ອຍ. ງາມຊ້ຳ ບ້ານໜອງຫົວຈັກຍັງອອກຫຼືບໍ່ເນາະ. ທາງເຮົາ ອັນ ບ່າວເຜິ້ງບໍ່ໄດ້ແວະຊ້ຳ ແວະຖາມແຕ່ວ່າ ອີສັງ ພໍ່ຊ່າງຢູ່ເຮືອນບໍ່ ສ່ຳນັ້ນພີ່ນ້ອງເນາະ. ແວະຈຶ່ກກະພໍດີເຫັນນ້ອງເພິ່ນລ້າງຖ້ວຍເດີ ຍັງບໍ່ທັນໄດ້ຖອດໝວກກັນນັອກຊ້ຳ ອ້າຍກິນເຂົ້າກ່ອນເດີ ລາວວ່າ ປົບມາຂ້ອຍກໍໄດ້ເນາະ. ຈັກໜ້ອຍປ້າລຸງເນາະ ເພິ່ນຊິວ່າ ໂອ້ຍ ບ່າວເຜິ້ງໄປຖາມກິນແຕ່ເຂົ້ານຳເພິ່ນຫັ້ນນະເນາະ. ເຮົາກໍເກງໃຈເພິ່ນນັ້ນແຫຼະ ຄັນບໍ່ກິນກໍຄືລັງກຽດເພິ່ນໄດ໋ພີ່ນ້ອງເນາະ. ເປັນຮີດເພິ່ນ ເພິ່ນວ່າເນາະ. ເນາະ ເອົ້າ ທາງຕູ້ພໍ່ບໍ່ຫຼ້າ ໜຶ້ງເຂົ້າໜຶ້ງນ້ຳ? ໂດຍ. ເນາະ ມາແຕ່ໃສ ມາແຕ່ໃສມື້ນີ້? ບໍ່ໄດ້ໄປໃສບໍ່ມື້ນີ້? ບໍ່. ເນາະ ຊ່ວງນີ້ຮັບຈ້າງຮັບບ່າຍຫຍັງລະ? ກົນມັນ. ກົນມັນເນາະ. ໂດຍ. ໄປນີ້ເພິ່ນໃຫ້ມື້ເທົ່າໃດນະ? ມື້ລະແສນ. ມື້ລະແສນ. ໂດຍ. ກໍ 180 ບາດຊີ້ເນາະ. ໂດຍ. ປະມານນັ້ນເນາະ. ຮອດບໍ່ 180 160 160 170 ບາດ ປະມານນີ້ພີ່ນ້ອງເນາະ. ກົນມັນມື້ໜຶ່ງກໍເບິດມື້ເລີຍເນາະຫຼ້າເນາະ. ໂດຍ. ຖືເຂົ້າໄປກິນເອງບໍ່ ຫຼືໄປກິນນຳເພິ່ນ? ຖືເຂົ້າໄປກິນເອງ. ຂອງຢູ່ຂອງກິນກໍຢູ່ນຳເຮົາ? ຢູ່ຂອງ ອໍ ເຮົາຖືເອົາແຕ່ເຂົ້າ. ໂດຍ. ກັບເຂົ້າຢູ່ນຳເພິ່ນ. ໂດຍ. ອໍ ສຸດແລ້ວແຕ່ເພິ່ນຊິຫາມາໃຫ້ກິນເລີຍເນາະ ຕຳບັກຫອກ ຕຳບັກຫຸ່ງ ຖອກຖົ່ວເລີຍເນາະຫຼ້າເນາະ. ເຈີບ່ອນອັນຜູ້ມີເງິນແດ່ກໍລາບຊີ້ນລາບໄຂ່ ໄກ່ຍົງໄກ່ຍ່າງໄປແລ້ວເນາະ. ໂດຍ. ອັນນັ້ນກໍມີເຫື່ອມີແຮງແດ່ ໄປແລ້ວພໍ້ອັນອາຕຽວລວກຜັກນີ້ໂຍ ຂາລອຍໄປເບິດແລ້ວລະ. ບໍ່ເປັນຫຍັງດອກເນາະ ເຮົາກໍປົກກະຕິກໍກິນແບບນັ້ນຢູ່ແລ້ວນະພີ່ນ້ອງເອີຍ. ແຊບໄດ໋ ມື້ຄືນນີ້ກໍຍັງພາກັນນັ່ງກິນສາມຄົນເນາະ ລຸງຈັນ ແລ້ວກໍທາງບ່າວບຸນສາລະວັນ ເພິ່ນລວກຜັກລວມ ແລ້ວກໍຈ້ຳແຈ່ວພິກເນາະ ແລ້ວກໍຊຸບຜັກເນາະ ມີແຕ່ເມນູຜັກ. ມື້ຄືນນີ້ໄກ່ຂາໜຶ່ງ ບູ້ ແຊບເນາະ ກິນກັນຫຼາຍຄົນກໍແຊບໄດ໋ພີ່ນ້ອງເນາະ. ເນາະ ຍາມມື້ແລງນີ້ຄຶກຄື້ນເນາະ ບ້ານເຈົ້າເນາະ. ໂດຍ. ເດັກນ້ອຍເພິ່ນມາຫຼິ້ນແຊວໆ ແລ້ວກໍພາກັນເຕະຕະກົງຕະກໍ້ເນາະ. ໂດຍ. ເອົ້າ ຢ້ານວ່າມັນຄ່ຳມັນມືດ ເຈົ້າມີແຕ່ໃຫ້ເຈົ້າໄປອາບນ້ຳອາບໃນກ່ອນເດີຫຼ້າເດີ. ໂດຍ. ເນາະ ທາງອ້າຍກໍຊິໄປແວະເບິ່ງນ້ອງຫ້ວຍກ່ອນເນາະ ເບິ່ງຜັກຫຍ້າຂາຫຸ່ນລາວກ່ອນເດີ. ໂດຍ. ເນາະ ແບ່ງກັນຄົນລະ 5 ລະ 10 ນາທີ. ໂດຍ. ເອົາ ພີ່ນ້ອງເນາະ ເອົາ ສຳລັບຄລິບນີ້ ທາງນ້ອງບຸດຂໍຕົວລ່ຳລາກ່ອນເນາະ. ຢ້ານວ່າມັນຄ່ຳ ນ້ອງເພິ່ນ ໃຫ້ນ້ອງເພິ່ນໄປອາບນ້ຳ ມັນຊິສະແງດລຶເດ້ເນາະ ຕອນນີ້ຍັງສະແງດແລ້ວ. ເອົາ ໄປແລ້ວລະເນາະ. ສະບາຍດີ. ໂດຍ ສະບາຍດີເນາະ. ເອົາ ຕື່ມມານ້ອງມາເນາະ ເອົາ ອາບນ້ຳອາບໃນເດີເນາະ. ໂອ້ຍ ເອົາ ຄ່ອຍເປັນຄ່ອຍໄປພີ່ນ້ອງເນາະ ບ້ານຊ່ອງເຮືອນຊານນ້ອງບຸດສະບາພາເພີນເພິ່ນກໍໄດ້ ເພາະວ່າມີແຕ່ທາງລຸງເຮີມ 2 ລ້ານ ແລ້ວກໍທາງບ່າວບຸນສາລະວັນເພິ່ນເນາະ 10 ລ້ານເນາະ. ໂອ້ຍ ເອົາ ພີ່ນ້ອງເນາະ ເອົາ ພົບພໍ້ອັນພຸ້ນແຫຼະ ບ້ານຊ່ອງນ້ອງຫົວພີ່ນ້ອງເນາະ. ໃຫ້ນ້ອງເພິ່ນໄປອາບນ້ຳອາບໃນກ່ອນເນາະ ຢ້ານວ່າມັນຄ່ຳມັນມືດ ເພິ່ນນີ້ມັນໜາວເນາະ. ໂອ້ ເພາະວ່າເພິ່ນຍ່າງອາບນ້ຳຕາກລົມເພິ່ນໄປກໍໄດ້ເນາະ. ໄປ ເອົາ ພີ່ນ້ອງເນາະ ເປີດຄລິບເປີດພາບມາອີກບາດນີ້ກໍຢູ່ບ້ານຊ່ອງຂອງນ້ອງຫົວ. ໂອ້ ທາງພໍ່ຊ່າງເພິ່ນເນາະ ມີໂຮງສີເຂົ້ານ້ອຍຢູ່ເຮືອນໄດ໋ຫາ ເນາະ ກໍສະດວກສະບາຍໄປອີກພີ່ນ້ອງເນາະ. ຜູ້ບໍ່ມີກໍໃຊ້ສີສອບລະ 20 ພັນເນາະ. ໂອ້ ສະບາຍດີນ້ອງ. ໂອ້ ເອົາຕິດເອົາຕຶ້ມກ່ອນເນາະ. ທາງນ້ອງຫົວເພິ່ນຍັງອາບນ້ຳ ໂອ້ຍ ສະບາຍເລີຍເນາະ. ທາງນ້ອງບຸດເພິ່ນຍັງອັນລົງໄປອາບນ້ຳຫ້ວຍຢູ່ໄດ໋ພີ່ນ້ອງເນາະ. ຍັງໄປໂດດຫ້ວຍຢູ່ ແບບນັ້ນກໍມ່ວນອີກແບບໜຶ່ງເດ້ເນາະ. ບັນຍາກາດແບບດັ້ງເດີມເລີຍວ່າຊັ້ນຊະເນາະ. ໄດ້ຜັກຫຍ້າຂາຫຸ່ນເນາະ. ມີ FC ເນາະ ຄອມເມັນມາ ໂອ້ຍ ຈັກໜ້ອຍທີມງານກໍໄປຂໍກິນຜັກເບິດ ເພິ່ນວ່າເນາະ. ປາດໂທ້ ພີ່ນ້ອງເນາະ. ເອົາ ເຄື່ອງປູກຂອງຝັງບໍ່ໄວ້ກິນມັນກໍເນົ່າຕົວະເນາະນ້ອງ ແມ່ນບໍ່? ແມ່ນ. ຂອງກິນບໍ່ກິນມັນກໍເນົ່າເນາະ ຂອງເກົ່າບໍ່ເລົ່າມັນກໍລືມ. ເອົາ ບໍ່ແມ່ນພີ່ນ້ອງເນາະ ທາງທີມງານເຮົາກໍບໍ່ເຫັນແກ່ກິນປານນັ້ນດອກພີ່ນ້ອງເນາະ. ເນາະ ບໍ່ແມ່ນທີມງານ ທາງນ້ອງເພິ່ນກໍໃຫ້ກິນຄືເກົ່າພີ່ນ້ອງເນາະ. ຈັກຊິວ່າແນວໃດ ຕົ້ນໝາກແຕງລາວອອກເລີຍເດ້ນີ້ເນາະ. ຂອງນ້ອງບຸດຄືຈະວ່າອອກຫຼາຍແທ້ 20 ກວ່າຫຸ່ມພຸ້ນ. ໝົດກິນເບິດ. ໝົດກິນ. ແມ່ນ. ເນາະ ເອົາເນາະ ໝົດກິນ. ໜ້າຊິຂຸດຖືກຫວຍໝົດວ່າຊັ້ນຊະເນາະ. ບໍ່ໝານແຫຼະເຈົ້າ. ໃສຄືບໍ່ເຫັນແມ່ນົມມື້ນີ້? ລາວໄປຫາຜັກເລີຍ. ຮະ? ໄປຫາຜັກ. ໄປຫາຜັກ. ໂອ້ ມື້ນີ້ຄືສຽງຄ່ອຍແທ້ມື້ນີ້. ເນາະ ຖອດອອກຢູ່ໝວກຫາເນາະ. ໂອ້ຍ ຊັ້ນແຕ່ວ່າຍັງມັນເບິດແດດແລ້ວລະ ຖອດອອກໂລດເນາະ. ເອົາ ມື້ນີ້ມີໃຜໄດ້ເຂົ້າມາເນາະ? ມີບ່າວບຸນ ແລ້ວກະບ່າວຈັນ ແລ້ວກະອາຈານລາວ. ໂອ້ ສາມຄົນເນາະ. ມື້ວານນີ້ກໍເຂົ້າມາພ້ອມກັນພີ່ນ້ອງເນາະ ແລ້ວກໍອອກໄປ. ຖ້າເຮົາຊິ ຂົ້າມາແລ້ວກໍຊິຜ່ານເລີຍ ກໍ ໂອ້ ຈັກຊິແນວໃດຢູ່ພີ່ນ້ອງເນາະ ກໍຕ້ອງແວະຖາມຂ່າວຄາວນ້ອງເພິ່ນຕະຫຼອດແຫຼະເນາະ. ນອກຈາກວ່າສະຖານະການເລັ່ງລີບທາງອື່ນແຮງຫັ້ນນະເນາະ. ເອົາ ຫົດຜັກຫົດຫຍ້າຮຽບຮ້ອຍເນາະມື້ນີ້ເນາະ. ໂດຍ. ໃກ້ແລ້ວນີ້ກໍໄດ້ນີ້ເນາະ ໃກ້ຊິໄດ້ເກັບໄປເຮັດສົມຜັກ. ເຮັດເປັນບໍ່ເຈົ້າສົມຜັກ? ບໍ່ເປັນ ແມ່ເຮັດໃຫ້ມື້ວານນີ້. ເອົາໄປເຮັດແລ້ວອັນນີ້ຮະ? ໂດຍ. ອໍ ໂຕ ໄວວາຟ້າສະອື່ນອີ່ຫຼີພີ່ນ້ອງເນາະ. ຜັກບົວແຫຼະ ມັນຕ້ອງລິເອົາໄປອັນຄັ້ນສົມຜັກໄດ້ ເພາະວ່າມັນເລີ່ມລົ້ມແລ້ວເດ້ເນາະ. ນີ້ຕົ້ນໝາກຖົ່ວລາວງາມຄັກອີ່ຫຼີນະ ນ້ອງຫົວລາວມາຍ່າງເບິ່ງມື້ໃດ ໂອ້ຍ ຕົ້ນໝາກຖົ່ວຂ້ອຍງາມເນາະ ລາວວ່າ ລາວຍ້ອງຢູ່ຕົ້ນໝາກຖົ່ວລາວ. ວ່າຕົ້ນໝາກແຕງລາວວ່າມົດກິນ. ເອີຍ ເນາະ ໂອ້ຍ ຕ້ອງອອກໄປອັນບ້ານນ້ອງຕົ້ນກ້າອີກໄດ໋ນີ້ ໄປແຈ້ງ ອອກ ແຕ່ວ່າໝາກແຕງບໍ່ຄ່ອຍໄດ້ອອກເນາະ. ໝາກແຕງບໍ່ຄ່ອຍໄດ້ອອກເນາະ. ໂດຍ. ເອົາ ແວະວຽນມາພໍຫອມປາກຫອມຄໍພີ່ນ້ອງເນາະ ທາງບ່າວເຜິ້ງກໍຊິຂໍໂຕລ່ຳລາທາງນ້ອງເພິ່ນໄປອີກຄືເກົ່າພີ່ນ້ອງເນາະ. ເພາະວ່າພຸ້ນແຫຼະ ຊິເຂົ້າໄປແຈ້ງຂ່າວທາງນ້ອງຕົ້ນກ້າ ແລ້ວກະຄອບຄົວພໍ່ຕູ້ເພິ່ນເນາະ. ເອົາ ບ່າວເຜິ້ງກັບນ້ອງຈັນກໍຊິຂໍໂຕລ່ຳລາກ່ອນເນາະ ຄລິບນີ້ພຸ້ນແຫຼະ ພົບພໍ້ກັນຢູ່ບ້ານນ້ອງຕົ້ນກ້າພີ່ນ້ອງເນາະ. ໄປລະ ອ້າຍໄປກ່ອນເດີເນາະ. ໂດຍ ສະບາຍດີ. ໂດຍ ຂອບບຸນ ກໍຂອບມົກຂອບໃຈຫຼາຍໆ ທີ່ສະຫຼະເວລາອັນມີຄ່າມາໂອ້ລົມນຳອ້າຍນ້ອງເອີຍເນາະ. ເອົາ ອ້າຍໄປກ່ອນເດີຊັ້ນເດີ. ໂດຍ ເພາະວ່າຊິເຂົ້າໄປບ້ານນ້ອງຕົ້ນກ້າເພິ່ນ ເພາະວ່າມັນ ໂອ້ຍ ຂອບໃຈຫຼາຍໆລະເອີຍ ມື້ນີ້ເນາະ ໂຈະໄວ້ກ່ອນ ມື້ໜ້າຈຶ່ງມາກິນໃໝ່ເດີເນາະ. ໄມ້ເປັນຫຍັງລະ? ໂອເຄ ໄປກ່ອນນ້ອງເນາະ ຂອບໃຈ ຂອບໃຈ. ໂດຍ ໄປພີ່ນ້ອງເນາະ ພົບພໍ້ກັນຢູ່ບ້ານນ້ອງຕົ້ນກ້າພຸ້ນແຫຼະເນາະ. ພໍດີທາງພໍ່ຊ່າງເພິ່ນແຈ້ງລາຄາມາແລ້ວເນາະ ແຈ້ງນ້ອງຕົ້ນກ້າແລ້ວ ແລ້ວກໍຈຶ່ງແຈ້ງທາງ ມີເພິ່ນຕື່ມອີກເນາະ. ໄປພີ່ນ້ອງ ພົບພໍ້ກັນບ້ານນ້ອງຕົ້ນກ້າ ໄປບາດນີ້. ໂອ້ ມາແຕ່ໃສແມ່ໜຸ່ມ? ໂອ້ຍເນາະ ສະບາຍດີເດີແມ່ເດີ. ໂອ້ຍ ກຳລັງຊິອອກເມືອມາພໍ້ແມ່ເພິ່ນພີ່ນ້ອງເນາະ. ໃສໆ ຂໍອະນຸຍາດເບິ່ງນຳແດ່. ໝາກຫຍັງກໍອັນນີ້ລູກ? ໝາກສົມໂອກັບໝາກງໍງ້ຽວ. ເອົາມາໃຫ້ກິນ. ເອົາແມ່ ເອົາໄວ້ໃຫ້ທາງນ້ອງເພິ່ນກິນໂລດ ຢູ່ເຮືອນຢູ່ຊານພຸ້ນ. ໃຫ້ຫົວຕຳມາຫຍັງຫັ້ນນະ. ມື້ໜ້າເດີຊິເຂົ້າມາກິນນຳເດີແມ່ເດີ. ໂດຍ ເມືອບໍ່ດຸບໍ່? ແລ້ວມື້ນີ້ຊິອອກໄປບ້ານນ້ອງຕົ້ນກ້າກ່ອນ. ໂດຍ ມື້ນີ້ຂໍໂຈະໄວ້ກ່ອນ ມື້ໜ້າຊິກິນເນາະ. ໂດຍ ຂອບໃຈຫຼາຍໆແມ່ ທັງລູກໄປກ່ອນ. ໂດຍ ສະບາຍດີເຈົ້າ. ເອົາ ຫຼົບລົດເດີບາດນີ້. ໄປກ່ອນແມ່ ເຂົ້າໄປບ້ານນ້ອງຕົ້ນກ້າກ່ອນ ພໍດີອັນຢ້ານມັນຄ່ຳຫັ້ນນະ. ຂອບໃຈ ຂອບໃຈເຈົ້າ. ໂດຍ ໂດຍແມ່ ໄປພີ່ນ້ອງເນາະ. ໂດຍ ກິນມາແລ້ວເຈົ້າ. ມື້ກີ້ນີ້ກໍທາງນ້ອງຈັນເພິ່ນຊວນກິນເຂົ້າຢູ່ ຫາກທາງລູກຟ້າວແດ່ມື້ນີ້ ມື້ໜ້າເນາະ. ໂດຍ ຂອບໃຈຫຼາຍໆແມ່. ໄປພີ່ນ້ອງເນາະ ພົບພໍ້ກັນຢູ່ບ້ານນ້ອງຕົ້ນກ້າພຸ້ນລະເນາະ. ເອົາ ພີ່ນ້ອງເນາະ ເປີດພາບ ເປີດຄລິບ ເປີດພາບມາບາດນີ້ກໍຢູ່ບ້ານນ້ອງຕົ້ນກ້າພີ່ນ້ອງເນາະ. ໂອ້ຍເນາະ ຈັກຊິເອີ້ນວ່າແນວໃດ. ນຳຂ່າວມາບອກທາງຄອບຄົວພໍ່ຕູ້ແມ່ຕູ້ເພິ່ນກ່ອນເນາະ ແລ້ວກະທາງນ້ອງຕົ້ນກ້າເນາະ. ສະບາຍດີນ້ອງ. ໂອ້ຍເນາະ ໂດຍ ພີ້ໆ ມາ ມາພີ້ ມາພີ້. ມັນຢາກໜາວເນາະ ມື້ນີ້ນັ່ງຜິງໄຟຈັກໜ່ອຍກ່ອນ. ເອົາ ນັ່ງເດີເນາະ. ເອົາ ຊິພາຟັງ ຫຍັບໄປອີກກໍໄດ້ພໍ່ຕູ້ເນາະ ຫຍັບໄປອີກກໍໄດ້. ເອົາ ຫຍັບເຂົ້າໄປອີກ ຫຍັບເຂົ້າໃກ້ໆ. ເອົາ ບໍ່ນັ່ງກໍໄດ້ ເອົາແລ້ວແຕ່ ເອົານັ່ງໂລດເດີ. ເອົາ ຢາກກັນລຸກຂົ້ວໜ້ອຍໜຶ່ງພີ່ນ້ອງເນາະ. ເອົາ ນັ່ງໂລດນ້ອງຕົ້ນກ້າເຈົ້າ. ເອີຍ ຢ້ຽມ ໄປນັ່ງພີ້ເດີຂ້ອຍເດີ. ໂທ້ ໜາວເນາະ. ໂດຍ. ມື້ນີ້ເນາະ ເອົາ ກາບທັກທາຍສະບາຍດີອີກເທື່ອໜຶ່ງພີ່ນ້ອງເນາະ. ຊິເວົ້າໄດ້ບໍ່ລະ ບັດນີ້ຄວັນໄຟເຂົ້າຄໍເນາະ. ເນາະ ພໍດີທາງລູກໄປຖາມເລື່ອງຊ່າງມາໃຫ້ເນາະ. ເພິ່ນວ່າ 25 ລ້ານກີບພີ່ນ້ອງເນາະ. ປາໂທ້ ແບບບ້ານນະ ແບບບ້ານນ້ອງ ບ້ານສະແລວທີ່ບ່າວເຜິ້ງໄປເບິ່ງມື້ເວັນນີ້ພີ່ນ້ອງເນາະ ກັບນ້ອງອາເຈືອງ. ບ້ານບ່າວນ້ອຍ ບ່າວນ້ອຍທີ່ເປັນລົມຊັກຫັ້ນແຫຼະເນາະ ແບບນັ້ນ. ຂຶ້ນມັນຢາກຈົວ ຂ້າງນີ້ຢາກສັ້ນ ຂ້າງນີ້ຢາກຍາວໜ້ອຍໜຶ່ງຫັ້ນນະ. ເສົາຫົກຕົ້ນເນາະ 6 ຄູນ 4 ເນາະ 4 ຄູນ 6 ມີຫ້ອງໜຶ່ງ ແລ້ວກໍມີລະບຽງ ແຕ່ເພີ່ມເປັນຝາໄມ້ເຊລາປິດ ແລ້ວກໍຕິດບານໜ້າຕ່າງ ຫຼືວ່າບານບົງຢ້ຽມໃສ່ ແລ້ວກໍເພີ່ມສອງບານຫັ້ນນະເນາະ. ຕາຍບາດນີ້ ແລ້ວກໍ ຖາມເພິ່ນພີ່ນ້ອງເນາະ ເລື່ອງລາຄົມລາຄານີ້ແຫຼະເນາະ ດຽວຊິແຈ້ງອ້າຍເພິ່ນໄປອີກເທື່ອໜຶ່ງ. ທາງບ່າວເຜິ້ງກໍຢາກໄດ້ລາຄາຕ່ຳແດ່ ແຕ່ກໍເພິ່ນຫຼຸດໃຫ້ໄດ້ແຕ່ລ້ານດຽວເນາະ ເຫຼືອ 24 ລ້ານກີບ. ກິນຢູ່ນຳເພິ່ນເບິດເດ້ ເພິ່ນຊິຖືເຂົ້າຖືນ້ຳ ເຄື່ອງຢູ່ຂອງກິນມາເຮັດກິນເອງເນາະ ເພິ່ນຊິທ່ຽວເອົາ ປະມານ 3 ອາທິດເພິ່ນວ່າ ຖ້າວ່າມີຂອງຄົບ ອຸປະກອນຄົບນີ້ ໜ້າຊິແລ້ວພ້ອມຂຶ້ນຢູ່ເນາະ. 3 ອາທິດ. 24 ລ້ານ ຄ່າສ້າງ 24 ລ້ານນີ້ລ້າງຕີນຂຶ້ນຢູ່ເລີຍເນາະ ເວົ້າຂໍໂທດຂໍອະໄພພີ່ນ້ອງເນາະ. ລ້າງຂາແລ້ວຂຶ້ນຢູ່ເລີຍ 24 ລ້ານນີ້ເນາະ. ທາງພໍ່ຊ່າງ ອັນຊ່າງທີ່ເຮັດບ້ານນ້ອງຫົວຫັ້ນແຫຼະພີ່ນ້ອງເນາະ. ບ້ານພໍ່ຕູ້ 7 ປີກໍ 24 23 24 ລ້ານຄືກັນພີ່ນ້ອງເນາະ. ເອົ້າ ຈັກຊິວ່າແນວໃດ ເອົາເງິນໃນໃສບັດນີ້ມາຈ້າງຊ່າງເພິ່ນບັດນີ້ເນາະ ແລ້ວກັນບາດນີ້. ເຮົາກໍຢາກຊົດຢາກຊ່ວຍໃຫ້ຮອດຝັ່ງຮອດຝັນນັ້ນແຫຼະພີ່ນ້ອງເນາະ ແຕ່ກໍ ເອົາ ຄືວ່າເນາະ ກະທັງພີ່ເພິ່ນຜູ້ດຽວຄືເກົ່າ. ທາງບ້ານນ້ອງຕົ້ນກ້າເດີພີ່ນ້ອງເດີເນາະ ທາງບ່າວເຜິ້ງກະຕອນນີ້ມີເງິນຢູ່ 16 ລ້ານກີບ. ຕີນເສົາໄດ້ແລ້ວ ເສົາໄດ້ແລ້ວ ຕອນນີ້ຈຳນວນເງິນ 16 ລ້ານກີບພີ່ນ້ອງເນາະ. ຈັກຊິໄດ້ຫຍັງແດ່ ແຕ່ທາງອ້າຍເພິ່ນກະຊິເບິ່ງແຍງອີກຢູ່ດອກພີ່ນ້ອງເນາະ ແຕ່ວ່າກະໃຊ້ເວລາແດ່ ເພາະວ່າເພິ່ນຫາເຊົ້າກິນຄ່ຳຄືກັບເຮົາເນາະ. ຈັກຊິວ່າແນວໃດຂ້ອຍກໍໄດ້ເນາະ. ເອົາ ລຸ້ນເບິ່ງໄປນຳກັນພີ່ນ້ອງເນາະ ປະມານ 40 ປາຍ ເກືອບ 50 ພຸ້ນໃດ ເພື່ອແລ້ວ. ແມ່ນແຫຼະ ຍັງບໍ່ໄດ້ລວມໂຕນີ້ເດ້ນີ້. ລວມໂຕນີ້ຫຼາຍກວ່າ. ແມ່ນແຫຼະເນາະ ແຕ່ຄ່າສ້າງນີ້ກະເບິດໄປເຄິ່ງໜຶ່ງເລີຍ ຈົນສ່ຳຄ່າເຮັດເຮືອນເດ້ 24 ລ້ານ ຄ່າອຸປະກອນເດ້ເນາະ. ຈັກວ່າມັນຊິໂອເຄບໍ່ ຫຼືແນວໃດ ອັນຄ່າສ້າງສ່ຳນີ້ກໍໄດ້ເນາະ. ແຕ່ວ່າເພາະວ່າເພິ່ນຫົກຄົນເດ້ ເພິ່ນກໍຊິແບ່ງກັນປະມານຄົນລະສີ່ເນາະ ຫົກສີ່ກໍ 24 ຫັ້ນນະ. ເຂົາຫົກຄົນ. ແມ່ນແຫຼະ ໂດຍ. ເອົາເນາະ ລຸ້ນເບິ່ງນຳກັນອີກເນາະ. ດຽວມື້ອື່ນກໍຊິໄດ້ມາແຈ້ງຂ່າວທາງນ້ອງເພິ່ນຕື່ມອີກພີ່ນ້ອງເນາະ ວ່າແນວໃດ. ຊ່າງໄມ້ນີ້ກໍເປັນຄິວພີ່ນ້ອງ ຄິວລະ 5 ບໍ່ ຄື 6 ລ້ານນີ້ແຫຼະ. ຊ່ວງນີ້ໄມ້ກໍແພງອີກເດ້ນີ້ເນາະ. ແມ່ນແຫຼະ ຊ່ວງນີ້ໄມ້ກໍແພງອີກເດ້ ເພາະວ່າກົມປ່າໄມ້ເພິ່ນກໍເຄັ່ງຄັດຕື່ມອີກ. ເສຍພາສອກພາສີເນາະ. ແມ່ນແຫຼະ ເພື່ອຊິຂຶ້ນມາຮອດພີ້ນີ້ກໍເພິ່ນເສຍຄ່າດ່ານຂຶ້ນມາເປັນເທົ່າໃດດ່ານພຸ້ນໃດ. ຖ້າເຈີກົມປ່າໄມ້ແທ້ໆນີ້ ຍຶດໄວ້ເລີຍໃດ ໄມ້ທີ່ເພິ່ນເອົາມານັ້ນ. ເພິ່ນຕ້ອງສຶກສາເສັ້ນທາງອີ່ຫຼີລໍໃດເນາະ. ວ່າໄປຫາໄມ້ນີ້ວ່າຍາກແລ້ວພີ່ນ້ອງ ມາສົ່ງນີ້ຍາກກວ່າອີກເນາະ. ເອົາ ກະເພິ່ນກໍມີວິທີຂອງເພິ່ນນັ້ນແຫຼະເນາະ ແຕ່ເວົ້າເຖິງໃນລາຄາມັນກໍຢາກສູງແດ່ ຈັກຄິວເທົ່າໃດພີ່ນ້ອງເນາະ. ປະມານ ຈະວ່າ 20 ລ້ານບໍ່ຈັກ ໄມ້ຕອກຂອງຕາມນີ້ເນາະ. ໄມ້ແປ້ນປູນີ້ປະມານ 30 ປາຍແຜ່ນເພິ່ນວ່າເນາະ ເພິ່ນໄລ່ສະເລ່ຍມາໃຫ້. ດຽວມື້ໜ້າຊິໄປເອົາອັນບິນໄມ້ມາເບິ່ງນຳກັນພີ່ນ້ອງເນາະ ມາກາງໃຫ້ທາງພໍ່ຕູ້ແມ່ຕູ້ເພິ່ນເບິ່ງເລີຍ ວ່າມີຈັກເສັ້ນຈັກເສັ້ນເນາະ ຂາດຫຼຸດລື່ນເລັກນ້ອຍຫັ້ນແຫຼະເນາະ. ຊິເຫຼືອກໍເຫຼືອເນາະເລັກນ້ອຍ ຊິຂາດກໍຂາດເລັກນ້ອຍ ກໍພໍຫາຊື້ໄດ້ເນາະ. ແຕ່ວ່າມັນເຫຼືອກໍມາເຮັດໂຕະເຮັດຕຽງເຮັດຕັ່ງນັ່ງຕາມຮົ່ມໄມ້ຮົ່ມຕອກນີ້ກໍດີຄືກັນຫັ້ນນະເນາະ. ໃຊ້ໃຫ້ມັນເກີດປະໂຫຍດທີ່ສຸດພີ່ນ້ອງເນາະ ເພາະວ່າຕົ້ນໄມ້ຕົ້ນຕອກຊຸມື້ນີ້ກໍ ໂອ້ຍ ຫາຍາກວ່າຊັ້ນຊະເນາະ. ຢ້ານແຕ່ວ່າມັນເຫຼືອເປັນສັ້ນໆ ສັ້ນໆ ຫັ້ນແຫຼະພີ່ນ້ອງເນາະ. ເອົາ ມີແຕ່ມາແຈ້ງສ່ຳນີ້ເດີມື້ນີ້ເນາະ ພໍ່ຕູ້ແມ່ຕູ້ ແລ້ວກໍທາງນ້ອງຕົ້ນກ້າເນາະ. ເອົາ ມີແຕ່ຊິໄປທາງອື່ນຕໍ່ບັດນີ້ ຫາບ່ອນພັກບ່ອນເຊົາກ່ອນ ເລີ່ມສະແງດແລ້ວບັດນີ້ເນາະ ສະແງດລຶກແລ້ວ. ຂອບມຸກຂອບໃຈເລີຍ. ໂດຍ ໂດຍ ໂດຍເນາະ. ແຮງໃຫ້ໄປຕະຫຼອດປອດໄພ. ໂດຍ ໂດຍ ໂດຍເນາະ. ໂອ້ຍ ສາທຸ. ທາງເຈົ້າກໍທັງພໍ່ນີ້ກໍໃຫ້ມີເງິນມີຄຳ ໃຫ້ຢູ່ດີມີແຮງ. ໂດຍເນາະ. ໂອ້ ເອົາ ໂຊກໝານລ່ຳລວຍພີ່ນ້ອງເນາະ ທັງຜູ້ໃຫ້ແລະຜູ້ຮັບຊັ້ນຊະເນາະ. ເອົາ ສຳລັບຄລິບນີ້ທາງບ່າວເຜິ້ງ ແລະນ້ອງຕົ້ນກ້າ ແລະພໍ່ຕູ້ແມ່ຕູ້ຊິຂໍຕົວລ່ຳລາກ່ອນພີ່ນ້ອງເນາະ. ພົບພໍ້ກັນຄລິບໜ້າເນາະ. ມື້ນີ້ມາແຈ້ງເລື່ອງນີ້ແຫຼະ ງົບ ບ້ານນ້ອງຕົ້ນກ້າເນາະ ຄືເກົ່າພີ່ນ້ອງເນາະ ຍັງເປີດສົມທົບຄືເກົ່າຄືເດີມເດີພີ່ນ້ອງເດີເນາະ. ຖ້າວ່າຜູ້ໃຫຍ່ໃຈດີ FC ທ່ານໃດສົນໃຈຢາກຊົດຢາກຊ່ວຍທາງນ້ອງເພິ່ນເນາະ ໃນຮູບແບບໃດກໍຕິດຕໍ່ທາງທີມງານເຮົາເຂົ້າມາໄດ້ເດີເນາະ. ບໍ່ວ່າຊ່ອງທາງໃດ ທາງທີມງານເຮົາເບິດສູ່ຜູ້ສູ່ຄົນກໍຍິນດີເນາະ ຍິນດີທີ່ຊິເປັນສະພານບຸນໃຫ້ເດີພີ່ນ້ອງເດີເນາະ. ເອົ້າ ສຳລັບຄລິບນີ້ລາແລ້ວເນາະ ຢູ່ດີມີແຮງເບິດສູ່ຜູ້ສູ່ຄົນທີ່ເຂົ້າມາຮັບມາຊົມຊ່ອງຢູທູບບ່າວເຜິ້ງ ເວລາອີກຄືເກົ່າເນາະ. ໄປພີ່ນ້ອງ ສະບາຍດີເຈົ້າ. ໄປພີ່ນ້ອງເນາະ ໄປແລ້ວບາດນີ້. ໂອ້ຍ ປວດຂາເລີຍ.